ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພະຫັດ ວັນທີ 2 ເມສາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ຜົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ວາລະຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10 ໃນວັນທີ 31 ມີນາ 2026 ທີ່ຜ່ານມາ, ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ລັດຖະບານຊຸດທີ 10 ສືບຕໍ່ເອົາໃຈໃສ່ແກ້ໄຂບັນຫາທີ່ເຄັ່ງຮ້ອນຕ່າງໆ ທີ່ເກີດຂຶ້ນໃນສັງຄົມ. ໂອກາດໂອ້ລົມໃນວາລະດຳເນີນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ມີຄຳເຫັນເນັ້ນໜັກໃຫ້ລັດຖະບານຊຸດທີ 10 ສືບຕໍ່ເອົາໃຈໃສ່ແກ້ໄຂບັນຫາເຄັ່ງຮ້ອນຕ່າງໆ ທີ່ເກີດຂຶ້ນໃນສັງຄົມ, ເປັນຕົ້ນບັນຫານ້ຳມັນເຊື້ອໄຟ, ອັດຕາເງິນເຟີ້, ຮັກສາສະຖຽນລະພາບຄ່າຂອງເງິນກີບ, ຮັກສາສະຖຽນລະພາບຂອງຄັງເງິນແຫ່ງຊາດ ແລະ ເພີ່ມຄັງສຳຮອງເງິນຕາຕ່າງປະເທດ, ເລັ່ງລັດໂຄງການຜະລິດເປັນສິນຄ້າທົດແທນການນຳເຂົ້າ ແລະ ຜະລິດເພື່ອສົ່ງອອກ, ຄົ້ນຄວ້າສົ່ງເສີມການຜະລິດສິນຄ້າທີ່ມີມູນຄ່າສູງ, ຕົ້ນທຶນ ແລະ ຄ່າຂົນສົ່ງຕ່ຳ, ເລັ່ງປັບປຸງປົວແປງເສັ້ນທາງທີ່ມີລັກສະນະເປັນອຳມະພາດ, ປັບປຸງປົວແປງເສັ້ນທາງຍຸດທະສາດໃຫ້ກາຍເປັນວຽກບຸລິມະສິດຂອງລັດຖະບານ, ເລັ່ງປະຕິຮູບລັດວິສາຫະກິດໃຫ້ເດີນໜ້າຢ່າງເປັນຮູບປະທຳ, ແກ້ໄຂບັນຫາໜີ້ສິນສາທາລະນະໃຫ້ໄດ້ຕາມແຜນທີ່ວາງໄວ້, ເລັ່ງທວງເອົາໜີ້ທີ່ຕ້ອງຮັບຢ່າງເຂັ້ມງວດເດັດຂາດ, ດຶງດູດການລົງທຶນພາຍໃນ ແລະ ຕ່າງປະເທດໃຫ້ແຂງແຮງ, ວ່ອງໄວ, ທັງສ້າງຄວາມເຊື່ອໝັ້ນໃຫ້ຜູ້ລົງທຶນ, ຕ້ອງແກ້ໄຂຢ່າງຂາດຕົວ, ສ້າງແຜນຮອງຮັບໄລຍະຂ້າມຜ່ານໄປສູ່ການອອກຈາກສະຖານະພາບດ້ອຍພັດທະນາ ແຕ່ນີ້ເຖິງປີ 2029 ເພື່ອຍາດແຍ່ງເອົາການຊ່ວຍເຫຼືອສະໜັບສະໜູນຈາກປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນໃຫ້ໄດ້ຫຼາຍ. ພ້ອມນີ້, ທ່ານ ທອງລຸນ ສີສຸລິດ ໄດ້ເນັ້ນໃຫ້ລັດຖະບານຊຸດທີ 10 ຂຸ້ນຂ້ຽວປັບປຸງກົນໄກການເຮັດວຽກໃຫ້ມີລັກສະນະບຸກທະລຸແທ້, ບຸກທະລຸໄປສູ່ການປະຕິບັດວຽກງານໃຫ້ມີປະສິດທິພາບ, ປະສິດທິຜົນສູງ, ປະຕິບັດບັນດາວຽກງານທີ່ວາງອອກໃຫ້ເກີດດອກອອກຜົນເປັນທີ່ປະຈັກຕາ. ພ້ອມກັນນີ້ກໍຕ້ອງບຸກທະລຸ ຫັນປ່ຽນແບບແຜນວິທີເຮັດວຽກຂອງລັດຖະບານ, ໂດຍສະເພາະການພົວພັນປະສານວຽກງານ, ການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບ, ໂດຍໃຫ້ມີການຕິດຕາມກວດກາ, ຊຸກຍູ້ ແລະ ປະເມີນຄືນແຕ່ລະໄລຍະ. ຕ້ອງຍົກລະດັບໃຫ້ສະມາຊິກລັດຖະບານເປັນຜູ້ກ້າປະດິດສ້າງ, ກ້າສະເໜີຄວາມຄິດໃໝ່ໆຕໍ່ຂັ້ນເທິງພິຈາລະນາ, ບົນພື້ນຖານການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ ໃຫ້ປາກົດຜົນເປັນຈິງທີ່ສາມາດຈັບຕ້ອງໄດ້. ລັດຖະບານຊຸດທີ 10 ຕ້ອງໄດ້ເຂັ້ມງວດໃນການປັບປຸງກົນຈັກການຈັດຕັ້ງ ແລະ ປັບປຸງກົນໄກເຮັດວຽກຂອງກະຊວງ, ອົງການທຽບເທົ່າ ແລະ ຂອງທ້ອງຖິ່ນ ເພື່ອຮັບປະກັນປະສິດທິພາບ ແລະ ປະສິດທິຜົນຂອງວຽກງານທີ່ຮັບຜິດຊອບ, ພ້ອມທັງໃຫ້ກວດກາຄືນທັງໝົດບັນດາໂຄງການລົງທຶນ ທັງພາຍໃນ ແລະ ຕ່າງປະເທດທີ່ອະນຸມັດໄປແລ້ວ ໃຫ້ເຂັ້ມງວດ ແລະ ເດັດຂາດຕາມກົດໝາຍ ແລະ ລະບຽບການ ຕໍ່ໂຄງການທີ່ບໍ່ມີປະສິດທິຜົນ ແລະ ໃຫ້ສືບຕໍ່ປະຕິບັດຄຳສັ່ງສະບັບເລກທີ 15/ນຍ ລົງວັນທີ 13 ພຶດສະພາ 2016 ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ ໃຫ້ມີຜົນສັກສິດຢ່າງຕໍ່ເນື່ອງ. ກອງປະຊຸມສະຫຼຸບວຽກງານກວດກາປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງກົມກວດກາກະຊວງວັດທະນະທຳ ແລະ ທ່ອງທ່ຽວ, ເຊິ່ງໄດ້ຈັດຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳໄລ ສີປະເສີດ ຮອງປະທານກວດກາສູນກາງພັກ, ສະຫາຍ ຄຳເພົ້າ ວັນນະວົງ ຫົວໜ້າກົມກວດກາກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມໜ່ວຍງານທີ່ກ່ຽວຂ້ອງ. ສະຫາຍ ນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ວຽກງານການກວດກາແມ່ນພາລະບົດບາດຕົ້ນຕໍໃນການນຳພາຊີ້ນຳຂອງພັກ ແລະ ການຄຸ້ມຄອງຂອງລັດ. ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ກຳນົດວ່າ ພັກເຮົາຍາມໃດກໍຖືເອົາວຽກງານກວດກາ ຕິດພັນກັບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນໜຶ່ງໃນພາລະບົດບາດ ແລະ ແບບແຜນການນຳພາຂອງພັກ. ບໍ່ມີການກວດກາ ກໍໝາຍຄວາມວ່າບໍ່ມີການນຳພາ, ເຊິ່ງໃນປີ 2026 ນີ້ ເປັນປີເລີ່ມຕົ້ນໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ຈຶ່ງມີຄວາມຈຳເປັນຕ້ອງໄດ້ຮັບ ການປະຕິບັດຢ່າງເຂັ້ມແຂງໃນຂົງເຂດວຽກງານກວດກາ. ໃນໜຶ່ງປີຜ່ານມາ, ຄະນະປະຈຳພັກ, ຄະນະພັກຮາກຖານ, ຄະນະໜ່ວຍພັກ, ລັດວິສາຫະກິດ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນ ທົ່ວກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ດຳເນີນການເຄື່ອນໄຫວວຽກງານຕາມພາລະບົດບາດຂອງຕົນຢ່າງຫ້າວຫັນ, ສຸມໃສ່ວຽກງານຕາມມະຕິຂອງສະພາແຫ່ງຊາດ, ປະຕິບັດການກວດກາຕາມປາກົດການ, ການປະເມີນຕາມຄຳຮ້ອງ, ຄຳສະເໜີ ແລະ ຕາມການຕົກລົງມອບໝາຍຂອງຂັ້ນເທິງ ແລະ ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນລົງເລິກຄົ້ນຄວ້າປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານຕິດຕາມ, ກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ວຽກງານຄົ້ນຄວ້າພິຈາລະນາຄຳຮ້ອງ, ຄຳສະເໜີ, ການຕິດຕາມ, ກວດກາການແກ້ໄຂຜົນຂອງການກວດກາ ແລະ ໄດ້ຮັບຟັງການສະເໜີ ແລະ ແນະນຳບາງເນື້ອໃນເອກະສານທີ່ສຳຄັນຈຳນວນໜຶ່ງ ເພື່ອເປັນບ່ອນອີງໃນຄະນະກວດກາ ໃນການຈັດຕັ້ງປະຕິບັດວຽກງານຂອງຕົນ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານກວດກາປະຈຳປີ 2025, ວຽກງານກວດກາ ແລະ ທິດທາງແຜນການປະຈຳປີ 2026 ແລະ ຮັບຟັງບົດສະຫຼຸບການກໍ່ສ້າງໜ່ວຍພັກ, ສະມາຊິກພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປີ 2026 ພ້ອມທັງຮັບຟັງການເຜີຍແຜ່ເອກະສານກວດກາ ແລະ ຕ້ານການສໍ້ລາດບັງຫຼວງ ແລະ ຮັບຟັງທິດຊີ້ນຳຈາກຮອງປະທານກວດກາສູນກາງພັກ ເພື່ອເປັນທິດແຍງທາງໃນການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າໃຫ້ມີປະສິດທິພາບ ແລະ ປະສິດທິຜົນ. ທ່ານຜູ້ຊົມ, ໃນປີ 2025 ລັດວິສາຫະກິດຖືຫຸ້ນລາວສາມາດສ້າງລາຍຮັບໄດ້ເຖິງ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41 ລ້ານກວ່າໂດລາສະຫະລັດ. ໃນວັນທີ 1 ເມສາ 2026 ລັດວິສາຫະກິດຖືຫຸ້ນລາວໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຄະນະສະພາບໍລິຫານ, ຕາງໜ້າກະຊວງການເງິນ, ບັນດາລັດວິສາຫະກິດ, ຂະແໜງການທະນາຄານເຂົ້າຮ່ວມ. ທ່ານ ຄຳຫຼ້າ ວິຈິດວົງສາ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານວ່າ ຜ່ານມາລັດວິສາຫະກິດຖືຫຸ້ນລາວໄດ້ມີຜົນສຳເລັດ, ມີຜົນກຳໄລ, ສະແດງໃຫ້ເຫັນເຖິງຜົນການດຳເນີນທຸລະກິດທີ່ມີປະສິດທິພາບ ແລະ ຄວາມໝັ້ນຄົງ. ປີນີ້ເປັນອີກປີໜຶ່ງໃນການດຳເນີນທຸລະກິດ ສາມາດສ້າງລາຍຮັບໄດ້ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41.7 ລ້ານໂດລາສະຫະລັດ. ນອກນີ້ໄດ້ຊຳລະຕົ້ນທຶນ, ດອກເບ້ຍຕາມສັນຍາກູ້ຢືມຕໍ່ກະຊວງການເງິນ 51.82 ລ້ານໂດລາສະຫະລັດ, ປະຕິບັດພັນທະອາກອນຕ່າງໆ 6.4 ລ້ານໂດລາສະຫະລັດ ແລະ ຊຳລະໜີ້ກູ້ຢືມຈາກທະນາຄານທຸລະກິດພາຍໃນຕາມສັນຍາຢ່າງຄົບຖ້ວນ, ຈົນໄດ້ຮັບໃບຍ້ອງຍໍຈາກກະຊວງການເງິນ ທີ່ມີຜົນງານດີເດັ່ນປະເພດໜຶ່ງ ໃນການປະກອບສ່ວນປະຕິບັດພັນທະໃຫ້ແກ່ລັດຖະບານໄລຍະ 5 ປີ 2020 ຫາ 2024. ສຳລັບການຈັດຕັ້ງປະຕິບັດວຽກງານຂອງສີ່ໂຄງການທີ່ລັດວິສາຫະກິດຖືຫຸ້ນຮ່ວມຖືຫຸ້ນໃນນັ້ນມີ ໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນ-ເຊນ້ຳນ້ອຍ ແລະ ໂຄງການໄຟຟ້ານ້ຳງຽບ 1 ຍັງສືບຕໍ່ປະຕິບັດຕາມແຜນການທີ່ວາງໄວ້, ສາມາດຜະລິດໄຟຟ້າລວມກັນໄດ້ 21,000 ກວ່າລ້ານກິໂລວັດໂມງ, ມີລາຍຮັບຈາກການຂາຍໄຟຟ້າ 1,299 ກວ່າລ້ານໂດລາສະຫະລັດ, ມອບພັນທະໃຫ້ລັດຖະບານ 116 ກວ່າລ້ານໂດລາສະຫະລັດ, ຄ່າພາກຫຼວງ 45.98 ລ້ານໂດລາສະຫະລັດ, ອາກອນກຳໄລ 54 ກວ່າລ້ານໂດລາສະຫະລັດ ແລະ ຄ່າທຳນຽມແຮ່ທາດ 16.45 ລ້ານໂດລາສະຫະລັດ. ສ່ວນທິດທາງແຜນການປີ 2026 ລັດວິສາຫະກິດຖືຫຸ້ນລາວ ຈະພະຍາຍາມສູ້ຊົນໃຫ້ມີລາຍຮັບເພີ່ມຂຶ້ນ, ເອົາໃຈໃສ່ມອບພັນທະກູ້ຢືມຕໍ່ ແລະ ອາກອນຕ່າງໆໃຫ້ລັດຖະບານຢ່າງຄົບຖ້ວນ, ກະກຽມຄວາມພ້ອມການເຂົ້າຮ່ວມລົງທຶນໃນໂຄງການໃໝ່. ພ້ອມນັ້ນຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຮັບຜິດຊອບ ດ້ວຍຄວາມຮັບຜິດຊອບ ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ສົ່ງມອບໃຫ້ລັດຖະບານນັບມື້ຫຼາຍຂຶ້ນ ຕາມຫ້າວິໄສທັດໃນການຄຸ້ມຄອງບໍລິຫານທຸລະກິດ, ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ຜູ້ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບລາຍຈ່າຍຢ່າງໂປ່ງໃສ. ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໂດຍຜ່ານແຜນງານບີຄົວ ຈັດກອງປະຊຸມ 6 ເດືອນ ຮ່ວມກັບວິທະຍາໄລຄູ ພະແນກສຶກສາທິການ ແລະ ກິລາແຂວງ ເພື່ອທົບທວນຄືນເຖິງຄວາມຄືບໜ້າແບ່ງບົດຮຽນຈາກພາກຮຽນໜຶ່ງ ສົກຮຽນ 2025-2026. ກອງປະຊຸມປະຈຳ 6 ເດືອນ ຮ່ວມກັບວິທະຍາໄລຄູ ພະແນກສຶກສາທິການ ແລະ ກິລາແຂວງ ໂດຍການເຂົ້າຮ່ວມຂອງທ່ານ ເພັດມະນີ ສີລັດມີນາ ຮອງຫົວໜ້າກົມສ້າງຄູ, ມີທ່ານນາງ ເຮເບັກກາ ແມັກຣິວ ຫົວໜ້າທີມແຜນງານບີຄົວ. ກອງປະຊຸມຄັ້ງນີ້ເພື່ອທົບທວນຄືນເຖິງຄວາມຄືບໜ້າ ແບ່ງປັນບົດຮຽນຈາກພາກຮຽນທີ 1 ສົກຮຽນ 2025-2026 ແລະ ຕົກລົງເປັນເອກະພາບກັນກ່ຽວກັບຂັ້ນຕອນການປະຕິບັດຕົວຈິງ ເພື່ອຂະຫຍາຍ ແລະ ເສີມສ້າງການຈັດຕັ້ງປະຕິບັດໃນໄລຍະ 2 ປີເຄິ່ງໃນຕໍ່ໜ້າ. ດ້ວຍການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ສ້າງຕັ້ງລະບົບ CPD ໃນໂຮງຮຽນທີ່ສອດຄ່ອງກັບຄວາມຕ້ອງການຂອງຄູ. ທີມງານທີ່ເຮັດວຽກສຶກສານິເທດພາຍໃນທີມທຳອິດ ໄດ້ຖືກຄັດເລືອກໃນເດືອນມີນາ 2023 ເພື່ອໃຫ້ຄູໄດ້ຮັບການຊ່ວຍເຫຼືອຢ່າງເປັນປະຈຳ, ໂດຍເນັ້ນໂຮງຮຽນ 30 ເມືອງເປົ້າໝາຍໃນເຈັດແຂວງ. ພ້ອມນີ້, ຜູ້ເຂົ້າຮ່ວມໄດ້ປຶກສາຫາລືກ່ຽວກັບບຸລິມະສິດໃນການຂະຫຍາຍໄລຍະທີ 2, ລວມທັງສ້າງຄວາມເຂັ້ມແຂງດ້ານການຄົ້ນຄວ້າ ແລະ ການຮຽນຮູ້, ພ້ອມທັງເອົາໃຈໃສ່ສົ່ງເສີມຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງ. ແຜນວຽກປະຈຳປີສຳລັບປີ 2026 ຫາ 2027 ແມ່ນໄດ້ຮັບການຮັບຮອງ ແລະ ແຜນການລະອຽດສຳລັບເດືອນເມສາ ຫາເດືອນກັນຍາ 2026 ກໍໄດ້ຮັບການອະນຸມັດຂັ້ນສຸດທ້າຍ. ພ້ອມນີ້, ແຜນງານບີຄົວໄດ້ຮ່ວມກັບກະຊວງ ແລະ ຄູ່ຮ່ວມງານ ກຳລັງສະເໜີການສະໜັບສະໜູນຄູຫຼາຍພັນຄົນໃນເຂດທີ່ດ້ອຍໂອກາດ ໂດຍການເຂົ້າເຖິງຄຳແນະນຳໄດ້ຢ່າງເປັນປະຈຳ, ການລົງຕິດຕາມໂຮງຮຽນ, ການຮ່ວມໂມງສອນ, ການຮັບຟັງການຖອດຖອນບົດຮຽນ ແລະ ການຊີ້ນຳຕິດຕາມ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ປຶກສາຫາລືກ່ຽວກັບບຸລິມະສິດໃນການຂະຫຍາຍໃນໄລຍະທີ 2 ຕື່ມອີກ. ໄປທີ່ກິດຈະກຳສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ, ເຊິ່ງມີເປົ້າໝາຍເພື່ອປູກຈິດສຳນຶກກ່ຽວກັບຄວາມເປັນອັນຕະລາຍຕໍ່ກັບລະເບີດທີ່ບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ. ການສະເຫຼີມສະຫຼອງໃນປີນີ້ພາຍໃຕ້ຫົວຂໍ້ ລົງທຶນເພື່ອສັນຕິພາບ, ລົງທຶນໃສ່ການແກ້ໄຂບັນຫາລະເບີດບໍ່ທັນແຕກ. ກະຊວງການຕ່າງປະເທດ ໃນນາມປະທານ ແລະ ກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ຮ່ວມກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ການສະໜັບສະໜູນຈາກລັດຖະບານອຽກລັງ ແລະ ອົງການສະຫະປະຊາຊາດເພື່ອການພັດທະນາ ໄດ້ຈັດກິດຈະກຳສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ. ໃຫ້ກຽດກ່າວເປີດງານໂດຍທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນນາມປະທານກິດຕິມະສັກ, ມີບັນດາທ່ານເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າບັນດາອົງການເຄືອຂ່າຍສະຫະປະຊາຊາດ, ອົງການປະຕິບັດງານ ແລະ ຕາງໜ້ານັກສຶກສາ, ຊາວໜຸ່ມ, ເຍົາວະຊົນ ຈາກໂຮງຮຽນມັດທະຍົມສົມບູນຫ້າແຫ່ງໃນນະຄອນຫຼວງວຽງຈັນ. ວັນທີ 4 ເມສາ ເປັນວັນສາກົນວ່າດ້ວຍການສົ່ງເສີມຄວາມຮັບຮູ້ ແລະ ການຊ່ວຍເຫຼືອວຽກງານແກ້ໄຂບັນຫາລະເບີດບໍ່ທັນແຕກ, ຖືກປະກາດໂດຍອົງການສະຫະປະຊາຊາດໃນປີ 2005 ໂດຍມີເປົ້າໝາຍເພື່ອປູກຈິດສຳນຶກກ່ຽວກັບຄວາມອັນຕະລາຍຂອງລະເບີດບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ. ການສະເຫຼີມສະຫຼອງປີນີ້ ພາຍໃຕ້ຫົວຂໍ້ ລົງທຶນເພື່ອສັນຕິພາບ, ລົງທຶນໃສ່ການແກ້ໄຂບັນຫາລະເບີດບໍ່ທັນແຕກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງເສີມການມີສ່ວນຮ່ວມຂອງໄວໜຸ່ມ ແລະ ເປີດໂອກາດໃຫ້ຊາວໜຸ່ມໄດ້ສຳຜັດກັບວຽກງານຕົວຈິງ, ການສາທິດທາງດ້ານເຕັກນິກ, ການສຳມະນາໃຫ້ຄວາມຮູ້ຈາກບັນດາທີມງານວິຊາການຂອງອົງການປະຕິບັດງານ, ພ້ອມທັງໄດ້ເຂົ້າຮ່ວມສາທິດການສຳຫຼວດກວດກູ້ລະເບີດບໍ່ທັນແຕກ ເພື່ອໃຫ້ເຫັນເຖິງຂັ້ນຕອນການສຳຫຼວດ ແລະ ມາດຕະຖານຄວາມປອດໄພທີ່ເຂັ້ມງວດ ໃນການເຮັດໃຫ້ເນື້ອທີ່ດິນປອດໄພ ເພື່ອມອບຄືນໃຫ້ຊຸມຊົນ ແລະ ກິດຈະກຳອື່ນໆທີ່ກ່ຽວຂ້ອງ. ໂອກາດນີ້ ທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທັງເປັນຫົວໜ້າກອງເລຂາ, ປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໄດ້ກ່າວວ່າ, ຊາວໜຸ່ມລາວຄືກຳລັງແຮງທີ່ແທ້ຈິງ ແລະ ເປັນກະບອກສຽງສຳຄັນ ໃນການສົ່ງຕໍ່ຂໍ້ຄວາມແຫ່ງຄວາມມຸ່ງມາດປາດຖະໜາເຖິງອະນາຄົດທີ່ປອດໄພ, ສົດໃສ ແລະ ປາສະຈາກຄວາມຢ້ານກົວຈາກລະເບີດບໍ່ທັນແຕກທີ່ຕົກຄ້າງປາງສົງຄາມ. ພ້ອມນັ້ນ, ສປປ ລາວ ໄດ້ຮັບກຽດເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປຽບເໝືອນການກັບຄືນສູ່ບ້ານຂອງສົນທິສັນຍາດັ່ງກ່າວ. ເນື່ອງຈາກນະຄອນຫຼວງວຽງຈັນ ແມ່ນສະຖານທີ່ຈັດກອງປະຊຸມຄັ້ງທຳອິດຂອງລັດພາຄີຂອງສົນທິສັນຍາດັ່ງກ່າວ ແລະ ສປປ ລາວ ຍັງເປັນໜຶ່ງໃນປະເທດທຳອິດທີ່ໄດ້ຊຸກຍູ້ການສ້າງຕັ້ງ ແລະ ຮັບຮອງສົນທິສັນຍາສະບັບນີ້. ການເປັນເຈົ້າພາບ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຄັ້ງນີ້ ຍັງຈະເປັນການຍົກບົດບາດການນຳພາຂອງ ສປປ ລາວ ໃນວຽກງານມະນຸດສະທຳ ແລະ ຍົກລະດັບການຮ່ວມມືສາກົນໃນວຽກງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ. ພ້ອມທັງຊຸກຍູ້ໃຫ້ວົງຄະນະຍາດສາກົນສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນປະກອບສ່ວນທາງດ້ານທຶນຮອນ ແລະ ເຕັກນິກທີ່ຈຳເປັນໃນການແກ້ໄຂບັນຫາທີ່ສະຫຼັບຊັບຊ້ອນ, ສິ່ງທ້າທາຍຂອງລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໃຫ້ມີປະສິດທິພາບ ແລະ ປະສິດທິຜົນທີ່ດີຂຶ້ນກວ່າເກົ່າ. ພາຍໃນງານໄດ້ປະກວດການແຂ່ງຂັນແຕ້ມຮູບດ້ວຍມື ພາຍໃຕ້ຫົວຂໍ້ ຂໍ້ຄວາມຈາກອະດີດເຖິງອະນາຄົດ. ຈະເປີດຮັບຜົນງານຈົນເຖິງວັນທີ 19 ກໍລະກົດ 2026. ເງື່ອນໄຂຜູ້ເຂົ້າຮ່ວມປະກວດມີອາຍຸ 9 ຫາ 35 ປີ ເພື່ອລຸ້ນຮັບທຶນການສຶກສາສູງສຸດເຖິງ 10 ລ້ານກີບ ແລະ ຈະໄດ້ເຂົ້າຮ່ວມງານກັບຕົວແທນຊາວໜຸ່ມຈາກສາກົນ ເພື່ອສ້າງສັນຜົນງານສິລະປະໃສ່ປອກລູກຫວ່ານທີ່ປອດໄພ ເພື່ອເປັນສັນຍະລັກແຫ່ງສັນຕິພາບ ແລະ ວາງສະແດງຜົນງານຂອງຕົນໃຫ້ແກ່ບັນດາຜູ້ແທນການນຳລະດັບສູງທີ່ຈະເຂົ້າມາຮ່ວມກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ຈະຈັດຂຶ້ນໃນເດືອນກັນຍາປີ 2026 ນີ້. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 22 ມີນາ 2026 ທີ່ຜ່ານມາ ໄດ້ເກີດມີພາຍຸລະດູຮ້ອນພັດຜ່ານ ແລະ ໄດ້ມີໝາກເຫັບໃຫຍ່ຕົກມາໃສ່ຫຼາຍເຮືອນຂອງປະຊາຊົນ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ເຮືອນຂອງປະຊາຊົນຈຳນວນ 17 ບ້ານຂອງສອງເມືອງ, ເຊິ່ງຖືກຜົນກະທົບຢ່າງໜັກໜ່ວງ, ບາງຄອບຄົວຫຼັງຄາຖືກພັດປິວໄປຕາມສາຍລົມ. ດັ່ງເຮືອນຂອງທ້າວ ຈັນເພັດ ຍົດລືໄຊ ບ້ານກາດທອງ ເມືອງສີໂຄດຕະບອງ, ຫຼັງຄາເຮືອນໄດ້ຖືກພັດປິວໄປຕາມສາຍລົມໃນເວລາພຽງແຕ່ 15 ນາທີ. ຈາກການໃຫ້ສຳພາດຂອງທ່ານ ຈັນເພັດ ຍົດລືໄຊ ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ເຮືອນຕົນເອງເປັນເຮືອນສອງຊັ້ນ. ໃນເວລາເກີດມີພາຍຸໝາກເຫັບພັດເຂົ້າມາໃນວັນທີ 22 ມີນາ 2026 ເຮັດໃຫ້ເຮືອນຊັ້ນທີ 2 ພ້ອມຫຼັງຄາຖືກພັດປິວໄປຢ່າງໄວວາ ໂດຍໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ. ຕໍ່ສະພາບດັ່ງກ່າວເຮັດໃຫ້ການດຳລົງຊີວິດໃນເວລານັ້ນພົບຄວາມຫຍຸ້ງຍາກ, ໄຟຟ້າກໍຖືກຕັດຂາດ ເພາະກະແສລົມພັດແຮງຂອງພາຍຸ. ພາຍໃນເຮືອນທີ່ເຫຼືອແຕ່ຊັ້ນລຸ່ມ, ພື້ນເຮືອນກາຍເປັນສີຂາວ, ເຕັມໄປດ້ວຍໝາກເຫັບ ແລະ ນ້ຳຝົນ. ຖືວ່າພົບຄວາມຫຍຸ້ງຍາກຫຼາຍເນາະ ຈາກວັນທີ 22 ມາຈົນຮອດປັດຈຸບັນນີ້ ເພາະວ່າອີງໃສ່ຄອບຄົວກໍບໍ່ມີຜູ້ໃດແດ່ເນາະ ເພາະວ່າມາມ້ຽນຊ່ວຍ ກໍອາໄສອ້າຍນ້ອງມາຊ່ວຍແດ່ເນາະ ໃນການມ້ຽນເຄື່ອງ ມ້ຽນໄມ້ ມ້ຽນຕອກ. ຄົນໃນຄອບຄົວກໍຖືວ່າປົກກະຕິ ບໍ່ໄດ້ມີໃຜເປັນຫຍັງເນາະ ເພາະວ່າສັດລ້ຽງກໍປົກກະຕິ ມີແຕ່ວ່າເຮືອນຊານເສຍຫາຍ ຫຼືວ່າສົມຄວນເນາະ. ຄ່າວໆນີ້ປະມານເທົ່າໃດ? ປະມານ 100 ປາຍລ້ານ. ງົບປະມານກະຈາກອ້າຍຈາກນ້ອງທີ່ວ່າເພິ່ນຊ່ວຍເຫຼືອ. ຖ້າວ່າເປັນໄປໄດ້ກໍຖືວ່າຢາກໃຫ້ເພິ່ນຊ່ວຍຕາມຄວາມເປັນຈິງແຫຼະເນາະ ເພາະວ່າມູນຄ່າເຮົາສ້າງມາກໍຖືວ່າໝົດຫຼາຍເຕີບແລ້ວ. ສະພາບຄວາມເສຍຫາຍຈາກເຫດການຄັ້ງນີ້, ທ່ານ ຈັນເພັດ ຍົດລືໄຊ ປະຊາຊົນບ້ານຕາດທອງ ໄດ້ຂຸ້ນຂ້ຽວຊອກຫາຢືມເງິນຈາກພີ່ນ້ອງໝູ່ເພື່ອນ ບວກກັບເງິນສະສົມ ເພື່ອຊື້ອຸປະກອນມາສ້ອມແປງເຮືອນຄືນໃໝ່, ລວມມູນຄ່າເສຍຫາຍ 100 ກວ່າລ້ານກີບ ແລະ ແຮງງານຫຼັກມີພຽງແຕ່ສາມຄົນ, ຄາດວ່າຈະໃຫ້ສຳເລັດໄວເທົ່າທີ່ໄວໄດ້ ເພື່ອໃຫ້ຄອບຄົວກັບມາຢູ່ໃຊ້ຊີວິດປະຈຳວັນໂດຍປົກກະຕິ, ເພາະຄອບຄົວແມ່ນໄດ້ອາໄສພັກຊົ່ວຄາວຢູ່ກັບເຮືອນຂອງຜູ້ເປັນແມ່ໃນຫ້ອງນ້ອຍໆ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະ